ຢູ່ໃນຂໍ້ນີ້ຈະເປັນຢູ່ໃນຂໍ້ທີ 9. ສຳລັບຂໍ້ທີ 9 ນີ້ ເຂົາຈະບອກວ່າ ບັ້ງໄຟໜຶ່ງຖືກຈູດຂຶ້ນຕາມທີ່ຕັ້ງສາກກັບໜ້າດິນຈາກພາວະພັກ ສະແດງວ່າຄວາມໄວທຳອິດເທົ່າສູນ ດ້ວຍຄວາມເລັ່ງ 1.25 ແມັດຕໍ່ວິນາທີກຳລັງສອງ. ເມື່ອບັ້ງໄຟຂຶ້ນໄປໄດ້ສູງ 40 ແມັດ ເຊື້ອໄຟຖືກເຜົາໄໝ້ເບິດ. ຈົ່ງຊອກຫາເວລາທີ່ບັ້ງໄຟເຄື່ອນທີ່ໃນອາກາດທັງໝົດ. ຢູ່ໃນຂໍ້ນີ້ກໍບໍ່ໄດ້ຍາກ ຢູ່ໃນນີ້ກໍບໍ່ໄດ້ຍາກ ແຕ່ແຕ່ລະຄົນຄວນຈະຈິນຕະນາການວ່າການເຄື່ອນທີ່ຂອງບັ້ງໄຟມັນເປັນແບບໃດ, ເຊິ່ງມັນຈະມີການເຄື່ອນທີ່ໃດແດ່. ຢູ່ໃນນີ້ກໍຈະມີການເຄື່ອນທີ່ເລັ່ງ ແລະ ກໍມີການເຄື່ອນທີ່ຜ່ອນນຳກັນ. ເປັນຫຍັງຈຶ່ງວ່າແບບນັ້ນ? ເພາະວ່າການເຄື່ອນທີ່ເລັ່ງກໍຄືເວລາເຮົາຈູດຈາກພາວະພັກ ສະແດງວ່າຄວາມໄວທຳອິດເທົ່າສູນ ແລ້ວເຄື່ອນທີ່ດ້ວຍຄວາມເລັ່ງ 1.25 ແມັດຕໍ່ວິນາທີ. ເມື່ອໄປໄດ້ສູງ 40 ແມັດ ສະແດງວ່າເຊື້ອເພີງນັ້ນໝົດ. ສະແດງວ່າບັ້ງໄຟຢຸດບໍ່? ບໍ່ໄດ້ຢຸດທັນທີ, ສະແດງວ່າຍັງມີຄວາມໄວໃດໜຶ່ງ ແລະ ເຮັດໃຫ້ເຄື່ອນທີ່ໄປຕໍ່ຢູ່ໃນລະດັບສູງໃດໜຶ່ງ ຈຶ່ງຈະຕົກລົງມາ. ຢູ່ໃນນີ້ໃຫ້ເຮົາຄຳນຶງເຖິງວ່າ ສົມມຸດຈຸດ A ແມ່ນຈຸດນີ້, ເມື່ອບັ້ງໄຟເຄື່ອນທີ່ຮອດຈຸດ B ອັນນີ້ສູງ 40 ແມັດ, ເຄື່ອນທີ່ຕອນທຳອິດດ້ວຍຄວາມໄວທຳອິດເທົ່າກັບສູນ. ແຕ່ມາຮອດຈຸດ B ເຊື້ອເພີງໝົດ, ມັນກໍເຄື່ອນທີ່ໄປຕໍ່ ແລ້ວກໍຕົກລົງມາ. ຢູ່ໃນຈຸດນີ້ກໍຄືຈຸດ C. ເຂົາບອກວ່າເວລາທີ່ເຄື່ອນທີ່ທັງໝົດໃນອາກາດແມ່ນເທົ່າໃດ? ສະແດງວ່າເວລາແຕ່ A ຫາ B ແລ້ວກໍບວກແຕ່ B ຫາ C ວ່າເທົ່າກັບເທົ່າໃດ? ກໍຄື T1 ນີ້ບວກໃຫ້ ອັນນີ້ເປັນ T2. ຢູ່ໃນນີ້ເຮົາກໍມີອັດຕາເລັ່ງ ກໍຄືໂຕນີ້ເປັນການເຄື່ອນທີ່ເລັ່ງ ກໍຄືເທົ່າກັບ 1.25 ແມັດຕໍ່ວິນາທີກຳລັງສອງ. ແຕ່ຊ່ວງນີ້ເຄື່ອນທີ່ດ້ວຍຄວາມໄວ VB ໂຕນີ້ເປັນການເຄື່ອນທີ່ແບບການຕົກຕາມລຳທາງ ກໍຄືເຄື່ອນທີ່ດ້ວຍຄວາມເລັ່ງຂອງ G. ເຮົາກໍສາມາດຊອກຫາໄດ້ວ່າ H ນີ້ເທົ່າກັບ 1 ສ່ວນ 2 A T ກຳລັງສອງ ບວກໃຫ້ V0 ຄູນໃຫ້ T. ແຕ່ຢູ່ໃນນີ້ V0 ຂອງເຮົາເທົ່າກັບສູນ ກໍເລີຍໂຕນີ້ເທົ່າສູນ. ຕ້ອງການຊອກຫາ TMB ໂຕນີ້ກໍເທົ່າກັບວ່າ 40 ເທົ່າກັບ 1 ສ່ວນ 2 ຄູນໃຫ້ 1.25 ຄູນໃຫ້ T ກຳລັງສອງ. ຢູ່ໃນນີ້ເຮົາຈະໄດ້ວ່າ 80 ເທົ່າກັບ 1.25 T ກຳລັງສອງ. T ກຳລັງສອງໂຕນີ້ຈະເທົ່າກັບ 80 ສ່ວນໃຫ້ 1.25. T ໂຕນີ້ກໍຈະເທົ່າຮາກຂັ້ນສອງຂອງ 80 ສ່ວນໃຫ້ 1.25 ຈະໄດ້ຢູ່ 8 ວິ. ອັນນີ້ເປັນຢູ່ໃນ T ແຕ່ A ຫາ B ແລະ ເຄື່ອນທີ່ໄດ້ສູງ 40 ແມັດ. ແຕ່ຕ້ອງການຊອກຫາ T B ຫາ C ນີ້ ເຮົາຕ້ອງຊອກຫາຄວາມໄວຢູ່ທີ່ຈຸດ D ວ່າເທົ່າກັບເທົ່າໃດກ່ອນ, ເພາະເຮົາບໍ່ຮູ້ຄວາມໄວ ເຮົາກໍບໍ່ສາມາດຊອກຫາໄດ້. ຊອກຫາຄວາມໄວຢູ່ຈຸດ B ກໍຄື VB ເຮົາມີ VB ແລະກໍມີ VA ແມ່ນບໍ່? ເທົ່າກັບ VA ນີ້ບວກໃຫ້ອັດຕາເລັ່ງຄູນໃຫ້ T. VB ຂອງເຮົາກໍເທົ່າກັບສູນ ບວກໃຫ້ອັດຕາເລັ່ງກໍຄື 1.25 ຄູນໃຫ້ 8. VB ຂອງເຮົາກໍເທົ່າກັບ 10 ແມັດຕໍ່ວິນາທີ. ອັນນີ້ເປັນ VB ຢູ່ຈຸດນີ້. ຊອກຫາ VB ເພື່ອໃຫ້ເຮົາຊອກຫາເວລາ T2 ນີ້. ຢູ່ໃນ T2 ນີ້ ພວກນ້ອງຈະສັງເກດເຫັນວ່າການເຄື່ອນທີ່ນີ້ ຖ້າຢູ່ໃນນີ້ສະແດງວ່າຈະເປັນລະດັບສູງໃດໜຶ່ງ, ທຽບໃສ່ນີ້ຈະເປັນລວງສູງ 40 ແມັດ. ແຕ່ວັດຖຸນີ້ຕົກລົງມາໄກຈາກຈຸດເລີ່ມຕົ້ນ, ສະແດງວ່າໄລຍະທາງນີ້ຈະຕິດຄ່າລົບ. ສະແດງເຮົາກໍມີສູດວ່າ H ນີ້ເທົ່າກັບ V0 T ບວກໃຫ້ 1 ສ່ວນ 2 G T ກຳລັງສອງ. ແຕ່ລວງສູງນີ້ຕ້ອງຕິດຄ່າລົບເທົ່າກັບ V0 ຄູນໃຫ້ T. G ໂຕນີ້ຕ້ອງຕິດຄ່າລົບກໍເພາະຫຍັງ? ເພາະ V0 ນີ້ເຄື່ອນທີ່ຂຶ້ນເທິງ, ແຕ່ G ນີ້ມີທິດລົງລຸ່ມ. ເພາະສະນັ້ນເຮົາຈຶ່ງໄດ້ວ່າລົບ G ຄູນໃຫ້ T ກຳລັງສອງ. ຢູ່ໃນນີ້ເຮົາຈະໄດ້ວ່າລົບ 40 ເທົ່າກັບ V0 ກໍຄື 10 ຄູນໃຫ້ T ລົບໃຫ້ ອັນນີ້ຫານຕົວນີ້ ຍັງໄດ້ເຫຼືອ 5 T ກຳລັງສອງ. ຖ້າແຍກ 5 ອອກເປັນສ່ວນຄູນ ສະແດງວ່າອັນນີ້ 8 ລົບ 8 ຄູນໃຫ້ 5 ເທົ່າກັບ 5 ຄູນໃຫ້ 2 t ຄູນລົບໃຫ້ 5 t ກຳລັງ 2 5 ຕົວນີ້ 5 ຕົວນີ້ ແລະ ຕົວນີ້ກໍຈະຕັດກັນ ທີ່ເຫຼືອກໍລົບ 8 ເທົ່າກັບ 2 t ລົບໃຫ້ t ກຳລັງ 2 ຖ້າຕ້ອງການ t ກໍຄື t ກຳລັງ 2 ຍ້າຍມາ ລົບໃຫ້ 2 t ບວກລົບໃຫ້ 8 ເທົ່າກັບ 0 t ອັນນີ້ຂໍແຍກເປັນສ່ວນຄູນເລີຍ ຢູ່ໃນນີ້ ອັນນີ້ຈະເປັນຢູ່ລົບ 4 ແລ້ວກໍບວກໃຫ້ 2 ເທົ່າກັບ 0 ຢູ່ໃນນີ້ມາສັງເກດວ່າອັນນີ້ລົບ 4 ອັນນີ້ບວກ 2 ສະແດງຕົວນີ້ຈະເປັນຄ່າລົບເວລາຍ້າຍອອກໄປ ແລະ ຕົວນີ້ຈະເປັນຢູ່ໃນບວກ 4 ສະແດງວ່າ t ຂອງເຮົາຈະເທົ່າກັບ 4 ວິ. ຂໍຕໍ່ຈາກອີກບ່ອນໜຶ່ງ t ຂອງເຮົາຈະເທົ່າກັບ 4 ວິ. ຢູ່ໃນນີ້ t ຕົວນີ້ເທົ່າກັບ 8 ວິ ສະແດງວ່າ t ລວມຂອງເຮົາກໍຈະເທົ່າກັບ 4 ບວກໃຫ້ 8 ເທົ່າກັບ 12 ວິ. ອັນນີ້ເປັນ t ທີ່ວັດຖຸເຄື່ອນທີ່ໃນອາກາດ ເພາະຕົວນີ້ເຄື່ອນທີ່ຫາ B ແລະ ຕົວນີ້ມາຫາ C ສະແດງວ່າເຄື່ອນທີ່ໃນອາກາດເທົ່າກັບ 12 ວິ.